ດຽວເຮົາມາເບິ່ງເນາະ ເຂົ້າໜ້າໂປຣແກຣມປຶບເນາະ ຈະໜ້າຫຼັກ ໜ້າຫຼັກຈະເປັນຕົວນີ້. ໃນນັ້ນເນາະ ໃນໂຈດຂອງເຮົາບອກວ່າໃຫ້ເລີ່ມຈາກຫຍັງ? ຈາກອັນເຮັດໃບສະເໜີລາຄາເນາະ ໃບສະເໜີລາຄາຄືໃບຫຍັງ? ໃນຂໍ້ນີ້ໃບສະເໜີລາຄາ ເຊິ່ງວ່າມີສິນຄ້າຢູ່ສອງຊະນິດ ຄື ໂອເຄ ກັບນ້ຳຢາລ້າງຈານ. ຊັ້ນໃບສະເໜີລາຄານີ້ ປົກກະຕິແລ້ວມັນຈະຢູ່ໂມດູນຂອງການຂາຍເນາະ ຫຼືຝ່າຍຂາຍຕ້ອງເປັນຄົນສະເໜີ. ສະນັ້ນເຮົາເຂົ້າໂມດູນຂອງການຂາຍເລີຍເນາະ. ໂມດູນຂອງການຂາຍກໍຈະປະກອບມີໃບສະເໜີ, ໃບສັ່ງຂາຍ, ຕົວ SO ທີ່ເຮົາເວົ້າກັນເນາະ ແລ້ວກໍມີການສົ່ງເຄື່ອງ. ເຂົ້າມາໃບສະເໜີລາຄາ ເຂົ້າມາໃບສະເໜີລາຄາເນາະ ກົດສ້າງໃໝ່ ມາເບິ່ງເນາະ ໜ້າຕາຂອງໃບສະເໜີລາຄາຈະມີຄືແນວໃດ. ໜຶ່ງນີ້ ເພິ່ນບອກວ່າວັນທີ 16 ເດືອນ N ເນາະ ຂາຍສິນຄ້າໃຫ້ ກ ເນາະ ໃຫ້ ກ. ສົມມຸດວ່າເປັນເດືອນຜ່ານມາເນາະ ສົມມຸດວ່າເປັນເດືອນ 7 16 ເດືອນ 7ເນາະ ກຳນົດເນາະ ໃນໃບສະເໜີລາຄາ ຄຸນລັກສະນະສຳຄັນກໍຄືອອກມື້ໃດ ແລະກໍຕ້ອງວ່າມື້ໃດໝົດອາຍຸເນາະ ຂອງລາຄາສະບັບນີ້. ອັນໜຶ່ງກໍເປັນການຫຍັງ? ເປັນການກະຕຸ້ນເນາະ ຫຼືແຈ້ງໃຫ້ຝ່າຍຊື້ນະ ເລັ່ງໃນການຕັດສິນໃຈວ່າ ຄັນໃນຂອບເຂດລາຄາໃນເວລາຕົວນີ້ເນາະ ຈະແມ່ນໄດ້ລາຄານີ້ ຖ້າວ່າກາຍຕົວນີ້ອາດຈະມີລາຄາໃໝ່. ນີ້ ອັນນີ້ກໍຄືເປັນການເລັ່ງໃຫ້ເຂົາຕັດສິນໃຈໃນກອບເວລາ ເພື່ອເຮົາຊິວາງແຜນເລື່ອງການຈັດຊື້ການຂາຍ ແລະອື່ນໆ ໄດ້ດີຂຶ້ນເນາະ. ສະນັ້ນຢ່າລືມເດ້ ເວລາອອກໃບສະເໜີລາຄາຕ້ອງມີຂໍ້ມູນຕົວນີ້. ເອົາ ສະນັ້ນແລ້ວ ສົມມຸດວ່າເຮົາໃຫ້ເວລາໃນການຕັດສິນໃຈເນາະ ໃນການແຈ້ງຢູ່ພາຍໃນ 7 ມື້ 16 ເນາະ 16 ກໍໝາຍຄວາມວັນທີເທົ່າໃດ? ນີ້ 16 ຫາ 22 ແຈ້ງລາຄາມາເນາະ ວັນທີ 12 ລູກຄ້າເດ ລູກຄ້າ ກ ເນາະ ສະກຸນເງິນເປັນເງິນກີບ ຖ້າເປັນເງິນຕາເນາະ ກໍສາມາດເລືອກໄດ້ ແລະເພີ່ມໄດ້ເນາະ. ພະນັກງານຂາຍນີ້ເນາະ ອັດຕາແລກປ່ຽນຂອງກີບຕ້ອງເປັນໜຶ່ງ ພະນັກງານຂາຍເດ ແມ່ນໃຜເປັນຄົນຮັບຜິດຊອບ? ສົມມຸດວ່າ ແມ່ນໃຫ້ທ້າວແສງໄຊເນາະ ເປັນຄົນຮັບຜິດຊອບຕົວນີ້ ມີເອກະສານອ້າງອີງບໍ່? ເຊັ່ນ ເຂົາສົ່ງໃບສະເໜີຂໍລາຄາຕົວໃດມາບໍ່? ຄັນມີເຮົາກໍໃສ່ເນາະ ຕົວຢ່າງວ່າ RFQ ຖ້າມີເນາະ 0001 ສົມມຸດວ່າເນາະ ສົ່ງມາ. ຮູບແບບຂອງການແຈ້ງລາຄາຊິເປັນແນວໃດ? ເປັນແບບອາກອນທ້າຍບິນ ອາກອນທ້າຍບິນໝາຍເຖິງອາກອນທີ່ວ່າ ບໍ່ທັນລວມລາຄາທີ່ຍັງບໍ່ລວມອາກອນ ແລ້ວມາໄລ່ອາກອນຕາມຫຼັງ ບາງຄົນກໍເອີ້ນວ່າອາກອນນອກ ອາກອນນອກ. ສ່ວນວ່າລາຄາລວມອາກອນນີ້ ສ່ວນຫຼາຍບາງຄົນກໍເອີ້ນວ່າອາກອນພາຍ ອາກອນໃນ. ເວົ້າງ່າຍໆ ກໍເວົ້າລວມກໍຄືລາຄາທີ່ບວກອາກອນເຂົ້າໄປແລ້ວ ແຕ່ໃນໂຈດຂອງເຮົານີ້ໝາຍຄວາມວ່າເປັນລາຄາເນາະ ນີ້ເປັນລາຄາ ຕົວນີ້ແມ່ນເຮົາຈະແຍກອອກເປັນລາຄາກ່ອນອາກອນໃນຈຳນວນຕົວນີ້ ເພື່ອວ່າໃຫ້ເຮົາສາມາດຈຳແນກງ່າຍເນາະ ເຮົາຂາຍໃຫ້ທຸລະກິດແບບ B2B ເດ້. ສົມມຸດວ່າເນາະ ເຮົາເລືອກແລ້ວນີ້ນະ ຂໍ້ມູນຕ່າງໆຄົບແລ້ວ ເອົາ ມາເບິ່ງນີ້ ອັນນີ້ຮູບແບບຂອງອາກອນທ້າຍບິນເດີ ເຮົາເລືອກເອົາຕົວທ້າຍບິນ ໝາຍຄວາມວ່າຕັ້ງລາຄາກ່ອນອາກອນ ແລ້ວຈຶ່ງມາບວກອາກອນພາຍຫຼັງເນາະ ບວກອາກອນພາຍຫຼັງ 10% ມາເບິ່ງລາຍລະອຽດລາຍການຂອງສິນຄ້າເນາະ ໂອເຄເນາະ ໂອເຄ ແມ່ນຫຍັງ? ແປ້ງເດັກແມ່ນບໍ່? ກັບມາເບິ່ງຄືນກັນເດີ ໝາຍຄວາມວ່າມີແປ້ງເດັກເນາະ 100 ແກັດ ແລ້ວກະນ້ຳຢາລ້າງຈານ 100 ແກັດ ມີສອງຢ່າງເນາະ ແປ້ງເດັກ 100 ແກັດ ນ້ຳຢາລ້າງຈານ ໂອເຄ ນ້ຳຢາລ້າງຈານກໍ 100 ແກັດ ຢ່າງລະ 100 ແກັດ ນະ ຢ່າງລະ 100 ແກັດ ຢູ່ ຜິດເລື່ອງ ຢ່າງລະ 100 ແກັດ. ເອົາ ສົມມຸດລາຄາເນາະ ລາຄານີ້ແມ່ນ ຕົວນີ້ແມ່ນ 450,000 ສົມມຸດວ່າເຮົາສະເໜີຂາຍແມ່ນລາຄາຕົວນີ້ ຕົວນີ້ມັນໂພງເຂົ້າມາ ດຽວອາຈານເພີ່ມໃໝ່ເດີ ພິມໃໝ່ເນາະ ໂອເຄ ເປັນນ້ຳຢາລ້າງຈານນີ້ນະ 100 ແກັດເດ້ ໝາຍຄວາມວ່າລາຄາຂາຍເນາະ 450,000 ແປດ 304,000 ນີ້ ລວມເປັນເງິນເນາະ 80 ລ້ານເນາະ ເປັນເທົ່ານີ້. ສະນັ້ນແລ້ວເມື່ອເຮົາກວດກາຄວາມຖືກຕ້ອງໄດ້ແລ້ວ ແລະ ອາກອນເນາະ ອາກອນກໍ 8,300,000 ເນາະ ລວມທັງໝົດ 92,400,000 ກີບ. ບັນທຶກເນາະ ບັນທຶກນີ້ ມັນກໍຈະຂຶ້ນວ່າບັນທຶກຂໍ້ມູນແລ້ວເດ້. ຕອນນີ້ເຮົາສ້າງແລ້ວເດ້ ໃບສະເໜີລາຄາ ສາມາດປິ່ນເນາະ ໃບສະເໜີລາຄານີ້ໃຫ້ລູກຄ້າໄດ້. ແຕ່ກ່ອນອື່ນໝົດ ກ່ອນຊິປິ່ນ ເຮົາຕ້ອງໃຫ້ຫົວໜ້າເຊລ ຫຼື ຜູ້ກວດການະ ກວດກ່ອນ. ຄັນໂອເຄ ຖືກຕ້ອງແລ້ວ ເຮົາກໍທຳການອະນຸມັດເນາະ. ນີ້ ອັນນີ້ຖືວ່າອະນຸມັດ ສ້າງໄປສັ່ງຂາຍແລ້ວເນາະ. ເອົາ ປຶບ ພິມນີ້ໃຫ້ລູກຄ້າ. ກ່ອນອະນຸມັດນີ້ ອາຈານເວົ້າຄືນເນາະ ຕ້ອງໃຫ້ລູກຄ້າຄອນເຟີມມາກ່ອນເດີ ຈຶ່ງມາອະນຸມັດ. ທຳອິດນີ້ເຮົາສ້າງໃບສະເໜີລາຄາແລ້ວ ແລ້ວເຮົາກໍປິ່ນນີ້ໃຫ້ລູກຄ້າກ່ອນເລີຍເດີເນາະ. ຫຼັງຈາກລູກຄ້າຄອນເຟີມມາແລ້ວ ແລ້ວເຮົາຈຶ່ງມາແກ້ໄຂ ຈຶ່ງມາອະນຸມັດເນາະ ອະນຸມັດພາຍຫຼັງ. ນີ້ຄືໜ້າຕາຂອງໃບສະເໜີລາຄາ ດຽວຈະມີຂໍ້ມູນເນາະ ທີ່ກ່ຽວຂ້ອງ ວັນທີກຳນົດການຢືນຢັນລາຄາ ເຫັນບໍ່? ອັນນີ້ເປັນການຄອນເຟີມໃຫ້ລູກຄ້າ ມູນຄ່າເທົ່ານີ້ ນີ້ກໍເຊັນເນາະ ເຊັນຜູ້ຊື້ຜູ້ຂາຍ ສົ່ງ ເຊັນໃຫ້ເຂົາສົ່ງໄປ. ອັນນີ້ກໍຖືວ່າເປັນໜ້າຕາຂອງໃບສະເໜີລາຄາ. ຖືວ່າແລ້ວເນາະ ຂໍ້ທີໜຶ່ງ.